ເນາະ. ໂຕ ຄືຊິບໍ່ມີຫຍັງຄາດເຄື່ອນໄດ້ລະ ບາດທີນີ້ພີ່ນ້ອງເອີຍ. ເຈົ້າຂອງທີ່ ທາງນາຍບົງນາຍບ້ານອີ່ຫຍັງກໍມາຄົບຮຽບຮ້ອຍເນາະ. ບັນຍາກາດກໍຄຶ້ມໆ ສະລຶມສະລືໜ້ອຍໜຶ່ງມື້ນີ້ພີ່ນ້ອງເອີຍ. ຟ້າເປີດໃຫ້ຈັບເຈືອຢູ່ເນາະ. ອ່ະ ວນຄືນມາທາງນີ້ບັດທີນີ້ພີ່ນ້ອງ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກາບມື້ນີ້ພົບພໍ້ກັນ ເປັນວັນທີ່ນັດໝາຍເນາະ ເປັນວັນດີເດ້ມື້ນີ້ພີ່ນ້ອງ ວັນອາທິດ ວັນພັກຜ່ອນ ໂອ້ ໝົດ ແລ້ວກະວັນນະມັດສະການທາງພະເຢຊູຍາມມື້ນີ້ເນາະ ກະເປັນມື້ວັນທີ່ພວກເຮົານັດໝາຍທາງສອງຝັ່ງສອງຝ່າຍເນາະ ມາປະຊັນໜ້າກັນມື້ນີ້ພີ່ນ້ອງເອີຍ. ກະຊິມາຊື້ທີ່ຊື້ດິນເນາະ. ນີ້ກໍເປັນເອກະສານ ຈັກເພິ່ນຕຽມມາແລ້ວບໍ່ທາງນັ້ນພີ່ນ້ອງເອີຍ. ແມ່ນຢູ່ບໍ່? ເບິ່ງກ່ອນເດີ ເບິ່ງອ່ານຄືນກ່ອນ. ໃບຢັ້ງຢືນການຊື້ຂາຍທີ່ດິນ ໂອເຄເນາະ. ໄປ ຊະພີ່ນ້ອງເອີຍ ເວົ້າຫຼາຍຢ່າຫ່າງເນາະ ຫຼາຍຄູ່ຫຼາຍຄົນກໍລໍວັນນີ້ມານານວ່າຊັ້ນພີ່ນ້ອງ. ໂທ້ ເນາະ. ໂອ້ຍ ໝົດພີ່ນ້ອງເອີຍ ໝົດ ໝົດ. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ ທາງນາຍບ້ານພີ່ນ້ອງເອີຍ ສະບາຍດີທາງເຈົ້າຂອງດິນເນາະ. ໂອ້ຍ ເອົາ ກ່ອນຊິເວົ້າເລື່ອງເວົ້າລາວກັນ ກໍມັນຕ້ອງມີແນວກະເຊາະເຄາະຄໍຮູຄໍໃຫ້ມັນລຸມັນລ່ອງກ່ອນແລ້ວພີ່ນ້ອງເອີຍ. ແມ່ນເນາະ ນ້ອຍເນາະ ເນາະ ເອົານ້ຳເຢັນມາອອຍເອົາກ່ອນພີ່ນ້ອງເອີຍ ເທື່ອມັນຖືກກວ່າເກົ່າຈັກເນາະ. ແມ່ນ ຈັກວ່າຍົກຄືອອກໄປຮອດພຸ້ນໄປຈັກເນາະ ແມ່ນບໍ່? ທາງໃດ ເອົາອ້າຍ ນ້ຳ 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 ທາງໃດອີກເດ້ ອັນຢາຍໃຫ້ເພິ່ນນຳກັນແດ່ ເບິດ ຊື້ນ້ຳເຢັນໆມາກ່ອນພີ່ນ້ອງເອີຍ. ໃສສະທາງເຈົ້າທີ່ດິນເພິ່ນ ທາງນີ້ທາງນັ້ນມາຟັງນຳກັນເບິດແລ້ວບໍ່? ອັນຝ່າຍທາງນີ້ເດ້ ເພິ່ນບໍ່ໄດ້ມານຳບໍ່? ຝ່າຍນີ້ກັບເຈົ້າບໍ່? ທາງນີ້ນະ ເຮົາວ່າ ບໍ່ແຫຼະ ເຈົ້າຂອງດິນນີ້ນະ ຢ້ານເພິ່ນວ່າ ໃຫ້ລາວຮັບຮູ້ນຳກັນໄດ໋. ແມ່ນ ຄືເຮົາຊື້ຂາຍໄປແລ້ວນີ້ ເອົ້າ ລາວ ຄືຫຍັບອອກມາແນວນີ້ ຕົກລົງລາວປັກດິນປັກຫຼັກ ເພິ່ນສັກຫຼັກໃຫ້ນີ້ເດ້ເນາະ. ແມ່ນ ກໍບໍ່ມີຫຍັງເຄື່ອນຍ້າຍຕິພີ່ນ້ອງເອີຍ. ສັກໄປຖ້າແລ້ວ. ໂອ້ ຊາວບ້ານເພິ່ນກໍກຳລັງຫຼັ່ງໄຫຼມາເນາະທາງນີ້. ເອົາ ກິນນ້ຳກິນໃນກ່ອນເນາະ ນ້ຳກິນໃນກ່ອນ ດຽວລໍຈັກໜ້ອຍ. ອັນນີ້ເພິ່ນຍັງຖ້າໃຜອີກບາດນີ້? ຖ້ານາຍບ້ານ. ໂອ້ ບ້ານວ່າໄປຊື້ໃບ ເດ້ ອັນບໍ່ຕ້ອງຊື້ກໍໄດ້ ເຮົາເອົາມາຮຽບຮ້ອຍ ມີຮອດສີ່ໃບພຸ້ນ ໄດ້ຮອດສີ່ທີ່ພຸ້ນຢູ່ນີ້. ເພາະວ່າບໍ່ມີເພິ່ນໄປຊາຍແດນອີກ. ໂອ້ຍເນາະ ໃຫ້ລຳບາກລາວຊື່ແລ້ວບາດນີ້ພີ່ນ້ອງເອີຍ. ຕອນນີ້ໄປຊື້ອັນນີ້ບໍ່? ແມ່ນ. ໂທລາວມາເລີຍ. ໂທລາວມາແມ່ນໄດ້ເດ້ນີ້ອ້າຍ ເອົາເນາະ ບາດນີ້. ເອົາກ່ອນ ລໍກ່ອນ ລໍ ໃຈເຢັນໆ. ເດ້ໆ ປາກກາກໍພ້ອມແລ້ວນີ້ພີ່ນ້ອງເອີຍ. ພ້ອມເລີຍ ພ້ອມໂລດນະ. ໂອ້ ທີມງານນີ້ ນີ້ເນາະ ອັນມີໃບດຽວໄດ້ ມີແຕ່ໃບຊື້ຂາຍ ໃບຊື້ຂາຍຕຽມ ແລ້ວກໍໃບມອບກຳມະສິດຍັງບໍ່ມີ ມີແຕ່ໃບຊື້ຂາຍຊື່ໆ ບາດນີ້. ຊື້ຂາຍ ພໍດີແລ້ວ ຈະໃຫ້ລາວຊື້ມອບກຳມະສິດມາຊັ້ນເນາະ. ວ່າຖ້າເພິ່ນເລີຍ. ຂາດຄືເກົ່າ ຂາດຄືເກົ່າອີກແລ້ວຊັ້ນນີ້ ຕາຍ ຕຽມມາ ອຸດສ່າຕຽມທັງສີ່ໃບ ມັນມີແຕ່ໃບດຽວ. ໜ້າດຽວ ບໍ່ມີກຳມະສິດ ຍັງບໍ່ມີໃບມອບກຳມະສິດຊ້ຳ. ແມ່ນ. ໂອ້ຍ ເອົາມາ ມາ ເອົາ ຖ້າພໍດີແລ້ວ ຖ້າເພິ່ນກ່ອນ. ຖ້າກ່ອນ ຖ້າກ່ອນ. ກຳມະສິດມາເທ່ໆເນາະ. ເອີຍ ພີ່ນ້ອງເອີຍ ລໍຖ້າອີກຈັກໜ້ອຍກ່ອນ. ກະຖ້າວ່າມັນກຳລັງຄ້າງຄາດີກະ ອັນນີ້ກະໃບດຽວກະໄດ້ເນາະ ໄດ້ຄືກັນ ໃບຊື້ຂາຍ ກະມັນກະລາຍລະອຽດກະຄ້າຍໆກັນນັ້ນແຫຼະ ກັບໃບມອບກຳມະສິດພີ່ນ້ອງ. ອ່ະເນາະ ອັນນີ້ເອົາໄວ້ນີ້ກ່ອນກະໄດ້. ໃສສະບາດນີ້ ມີແຕ່ຍ່າງຜັງຫຼັກຜັງແຫຼນໄວ້ບໍ່? ພຸ້ນແລ້ວເນາະ ເປັນຫຼັກໃຫຍ່ໆ ກໍຕັດໄວ້ເບິດໄດ້ວານນີ້. ປັກເບິດແລ້ວ. ເພາະວ່າຫຼັກນ້ອຍໆ ນະ ຢ້ານມັນອັນນັ້ນ ເພາະວ່າອັນໂຕມັນນ້ອຍນະ ເຮົາກໍປັກໃໝ່. ເອົາເປັນຫຼັກໃຫຍ່ເດ້ ນີ້ໂຕທີ່ພັນມື້ວານນີ້ເນາະ. ສະບາຍດີເນາະ. ໂອ້ ຍິ້ມແຍ້ມແຈ່ມໃສມື້ນີ້ເນາະ. ໂດຍ ດີໃຈ ດີໃຈເນາະ. ໂດຍ. ພີ່ນ້ອງເອີຍ ຍັງບໍ່ພ້ອມດີໃຈກໍຢ່າ ຍັງບໍ່ທັນໄດ້ຢູ່ເນາະ. ເທື່ອໃນບ້ານເພິ່ນບໍ່ທັບໃຫ້ກໍບໍ່ໄດ້ເດ້ນີ້ ພີ່ນ້ອງເອີຍ. ຫາແນວມາອ່ອຍເພິ່ນກ່ອນເນາະ. ວາຍຂາວກໍບໍ່ໄດ້ຊື້ມາຊ້ຳ ພີ່ນ້ອງເອີຍ. ມັນຕ້ອງໂຕນັ້ນແນ່ນອນ ແມ່ນ ມັກແນ່ນະ ມັກເພິ່ນເດ້. ຊື້ແລ້ວພຸ້ນແຫຼະ ຈັ່ງໃຫ້ເພິ່ນວາຍຂາວກໍໄດ້. ມັນ ເອົາຕອນຊື້ນີ້ ຈັ່ງໄດ້ປັກຫຼັກບໍ່ຖືກເລີຍພີ່ນ້ອງເອີຍ. ຫາພັນຫຼັກອັນໃຫຍ່ໆແດ່ອ້າຍ ເອົາມັນຫຼັກນ້ອຍຫຼາຍກະມັນກົນໄວຄືເກົ່າເນາະ. ເດ້ ເພິ່ນຝັງເບິດແລ້ວມື້ວານ. ລົງເຮັດແລ້ວບໍ່? ຮຽບຮ້ອຍແລ້ວເນາະ. ກຳລັງມາຟ້າຝົນກໍໄດ້ ຟ້າມາເດີ ຢ້ານບໍ່ລອດຢູ່ເດີນີ້ພີ່ນ້ອງເອີຍເນາະ. ໃຄຢູ່ດອກ ໄດ້ອັນຕາລາງເຮືອນນ້ອງເພິ່ນຢູ່. ມີແຕ່ທີ່ດິນກໍບໍ່ໄດ້ມີກະລັບມິດເນາະ ມີແຕ່ໃຫ້ເພິ່ນ ມີມາຢູ່ ແຕ່ວ່າມັນກໍຕ້ອງມີມາເພີ່ມ ແມ່ນ ເພື່ອມັນຊິໄດ້ລະອຽດເນາະ. ຄົບກັນເບິດນັ້ນແຫຼະ ໃນບ້ານມັນມີມາຢູ່ ຕ້ອງມີແຫຼະ ເມັດມັດພີ່ນ້ອງ ເໝືອນກັນ. ໂຕ ວັນທີ່ລໍຄອຍເນາະ ເປັນວັນຢຸດວັນຢ່ອນຫຼາຍຄູ່ຫຼາຍຄົນນຳມື້ນີ້ພີ່ນ້ອງເອີຍ. ວັນອາທິດພ້ອມ ວັນອາທິດເນາະ ຜູ້ຄົນເພິ່ນກໍຊິໄດ້ຢູ່ຄົບກັນມື້ນີ້ ເພາະວ່າຖ້າວັນປົກກະຕິນີ້ ພຸ້ນແຫຼະ ໄປນຳງົວນຳຄວາຍ ນຳຮົ້ວນຳໄຮ່ນຳສວນເນາະ. ມື້ນີ້ຕ່າງເພິ່ນຢູ່ເຮືອນພໍດີເນາະ ພໍດີແຫຼະພີ່ນ້ອງເອີຍ. ໄປເບິ່ງພຸ້ນບໍ່ ໄປເບິ່ງເພິ່ນອັນນ່າ ຝັງຫຼັກຝັງແຫຼນອີກກ່ອນ. ໂອ້ ງາມເດ້ນີ້ເນາະພີ່ນ້ອງເອີຍ. ມີແຕ່ເຮົາຊິໄຖເບິ່ງດິນເບິ່ງດອນກ່ອນ. ຍັງໄປເອົາ ພື້ນເຮົານີ້ກໍລາວ ໂອ້ ເພິ່ນຫວງຢູ່ເດ້ພື້ນຫັ້ນເນາະ. ໂອ້ ຊ່າງວ່າແທ້ ພັນເອົານີ້ ຫ້ວຍ ມື້ວານນີ້ຂ້ອຍພັນຕ່ຳໆເອົາເລີຍ ບໍ່ໄດ້ຂໍລາວຊ້ຳເນາະ. ລາວຫວງຢູ່ເດ້ຫັ້ນພີ່ນ້ອງເອີຍ ພໍໄດ້ຈຸພື້ນ. ເອົາມາເບິ່ງກ່ອນ ໄອ້ດອກພື້ນກໍມັນຫຼາຍຢູ່ເນາະ ປັນກັນເນາະ. ໂພນນີ້ພີ່ນ້ອງເອີຍ ໂພນປວກໄດ໋ນີ້ ແຕ່ວ່າເຫັດປວກບໍ່ມີເນາະ ຢູ່ພີ້ເນາະ. ໂດຍ ບໍ່ມີ. ຊ່າງເປັນ. ຖ້ານາຍບ້ານເພິ່ນໄປຊື້ໃບມອບກຳມະສິດຢູ່ເນາະ ບ່າວຈັນກໍມີແຕ່ໃບຊື້ຂາຍທີ່ດິນຊື່ໆ ກໍເລີຍຍັງບໍ່ສຸດຂາດວ່າຊັ້ນ ຍັງບໍ່ຄັກບໍ່ແນ່ຢູ່. ພຸ້ນແຫຼະ ຖ້າແປງທີ່ແປງທາງສາກ່ອນ ຖ້າງົບມັນດົງມັນເຫຼືອອີ່ຫຼີກະຊິໄດ້ຊື້ອັນເສົາປູນເນາະ ເອົາເປັນເສົາປູນເອົາ ມັນຈັ່ງໝັ້ນຄົງ ເທປູນໃສ່ແລ້ວກໍບໍ່ມີໃຜຍົກຍ້າຍໂລດພີ່ນ້ອງເອີຍ. ຕ້ອງຂຸດເລິກລົງໄປໃນຝັງແລ້ວເນາະ. ແມ່ນ ໄປຫຼ້າ ໄປຂຸດນຳພໍ່ໄປ ໃຫ້ສຽມເດ້ ເອົາສຽມຢູ່ ສຽມນຳມີຕູ້ເພິ່ນ ເອົາສຽມໄປກ່ອນ. ແຕ່ວ່າ ນີ້ເດ້ ມາ ມາ ເອົາ ຫຼ້າ ໄປຂຸດໂລດ. ຕຽມຄວາມພ້ອມຖ້າພີ່ນ້ອງເອີຍ ເພິ່ນມາແລ້ວຈັ່ງພາກັນຈົດເນາະ. ຫຼັກກ່ອນເນາະ. ພື້ນນີ້ເພິ່ນນ້ອງນ້ຳ ໄປທີ່ປ້ານະ. ໂອ້ ມືດມາ ມືດມາແລ້ວເນາະ. ມືດມາແລ້ວເດ້ພີ່ນ້ອງເອີຍ. ທັນບໍ່? ທັນຢູ່ດອກ ມັນຟ້າເປີດຢູ່ມື້ນີ້. ໃນບ້ານກໍມາ ຢູ່ໃນບ້ານ. ໂດຍ ໃນບ້ານໃຫຍ່ຫັ້ນແຫຼະ. ບ້ານໃຫຍ່. ແຕ່ວ່າລັດເມັດອັນເກົ່າຫັ້ນນະ ອັນທີ່ວ່າວັດຕອນນັ້ນແຫຼະ. ບັດເຮືອນປະຕູອັນນີ້ບໍ່? ເຮັດ ໂອ້ ທາງນັ້ນໃສ່ແລ້ວພີ່ນ້ອງເອີຍ. ເຮັດ ເນາະ. ອຸບ ໂອ້ ຄົນຫຼາຍເດ້ ເພິ່ນມາເບິ່ງເນາະມື້ນີ້ເນາະ. ໂອ້ ຮັບຮູ້ກັນຫຼາຍຄົນແບບນີ້ນີ້ດີເດ້ພີ່ນ້ອງເອີຍເນາະ ຫຼາຍທາງ ຫຼາຍຫູຫຼາຍຕາ ເຫັນແລ້ວກໍບໍ່ມີການຄົດໂກງຫຍັງກັນເລີຍ. ສອງຍິງສອງສາຍ. ແມ່ນບໍ່ໃນບ້ານນະ? ແມ່ນບໍ່? ອະດີດ ບໍ່ແມ່ນ ໃນບ້ານໃໝ່ ໃນບ້ານໃໝ່. ໃໝ່ສຸດບໍ່ນະ? ແມ່ນເພິ່ນພຸ້ນແຫຼະ ອະນາຄົດລາວກໍຍັງຊິເປັນພໍ່ບ້ານຢູ່. ຮອດພຸ້ນໄດ໋ນີ້ ໜອງພຸ້ນໄດ໋ນີ້ເນາະ. ອັນນີ້ເປັນດິນແດນເສົາ. ແຕ່ວ່າເຮົາຕ້ອງນິ່ງດຶງໃສ່ຕົວນັ້ນມາກ່ອນ ມັນຈັ່ງອັນນັ້ນ. ມັນກະ ບາດນີ້ ເຮົາຕ້ອງນິ່ງອັນນັ້ນເສຍກ່ອນ ມັນຈັ່ງຄື ປີກາປີຊືນນີ້. ທາງຜູ້ເປັນພໍ່ເພິ່ນນະເສຍແລ້ວເນາະ. ທາງເຈົ້າຂອງຜູ້ອ້າຍລະເພິ່ນນີ້ ເປັນລູກເຂີຍພີ່ນ້ອງ ເປັນລູກເຂີຍ. ເມຍລາວມາຢູ່ບໍ່ມື້ນີ້? ຄົນໃດກໍເມຍເພິ່ນ? ຄົນເສື້ອດຳ. ໂອ້ ອຸ້ມລູກພຸ້ນບໍ່? ແມ່ນ. ໂອ້ ພີ່ນ້ອງເອີຍເນາະ ລາວກໍໄດ້ເມຍງາມເດ້ນີ້ພີ່ນ້ອງເອີຍ. ໂອ້ ເຮັດບາດນີ້ ຝົນມາແລ້ວ ຝົນມາແລ້ວ ຝົນມາແລ້ວ. ມາເດີ ມາເດີ ມາຊົນຢູ່ກ່ອນ ມາຊົນຕາລ່າງເຮືອນພີ້. ພໍດີລະ ຖ້ານາຍບ້ານມາ. ມາ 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 ເຂົ້າຕາລ່າງກ່ອນ ເຂົ້າຕາລ່າງກ່ອນເດີ. ອ້າວ ຝົນມາແລ້ວພີ່ນ້ອງເອີຍ ເຮັດຈັ່ງໃດບາດນີ້ ຍັງບໍ່ທັນໄດ້ນັ້ນຊ້ຳ. ຝົນກໍດີຂະໜາດເນາະ ຝົນເນາະ. ໂອ້ໂຕ ເຂົ້າໄດ້ໃຫ້ອ້າຍງາມແດ່ບໍ່ອ້າຍ? ງາມຢູ່ບໍ່ເຂົ້າເຈົ້າ? ໂຕໃດ ໂຕນີ້ບໍ່ແມ່ນ ບໍ່ແມ່ນຂອງເຈົ້າໂຕນີ້ເນາະ ຂອງນ້ອງນ້ຳເພິ່ນນີ້ເນາະ. ດິນນ້ອງເຮງ ແຕ່ວ່ານ້ອງນ້ຳເຮັດນາໃສ່. ຜູ້ໃດໄປຊົນຢູ່ຕາລ່າງຖ້າໄປ ມັນອັນນັ້ນພີ່ນ້ອງເອີຍ. ຝົນກໍດີໃຈນຳ ນ້ຳຕາຍ້ອຍນຳມື້ນີ້ເນາະ. ເຮົາໝົດ ຈັ່ງໃດ ເຂົາຍັງບໍ່ທັນຂໍ ຍັງບໍ່ທັນເວົ້າຊ້ຳ. ແຕ່ດິນຕົວນີ້ຄືດິນນ້ອງໝົດ. ຕົ້ນກ້ວຍຕົ້ນອ້ອຍນີ້ຂອງເຈົ້າເບິດເນາະ. ເອົາໝົດ ປູກຕົວໃດກໍເປັນກ້ວຍເກົ່າໆພຸ້ນ. ມັນເປັນກົກ ມັນເປັນແດນແລ້ວກັບລາວນ້ອງເຮົາຜູ້ນັ້ນປູກມັນ. ອັນນັ້ນກໍເປັນຂອງນ້ອງອີກ. ເປັນນ້ອງ ລູກນ້າບ່າວເຮົາ. ເປັນດິນແຜ່ນດຽວກັນນີ້ແຫຼະ ແຕ່ວ່າແບ່ງອອກຈາກເຈົ້າດຽວເນາະ ເປັນຂອງໃຜຂອງມັນແລ້ວບາດນີ້ພີ່ນ້ອງເອີຍ. ອ້າໂທ້ ຝົນນີ້ໄດ໋ບາດນີ້ພີ່ນ້ອງ ໄປຊົນອັນຝົນກ່ອນໄປ. ຝົນມາໄລ່ອີກແລ້ວພີ່ນ້ອງເອີຍເນາະມື້ນີ້. ໂອ້ຍ ເຮັດຈັ່ງໃດລະບາດນີ້ ຝົນຕົກ. ຊື້ທີ່ຍາມຝົນເນາະ ກະຊິປະມານນີ້ແຫຼະພີ່ນ້ອງເອີຍ. ຄົນໃດກໍເມຍ ຄົນໃດກໍ ຄົນໃດເມຍເຈົ້າ ຢາກເຫັນເດ້. ຜູ້ນີ້ບໍ່? ໂອ້ ມາພີ້ຊະ ຈຸ ຈຸກ່ອນ ພີ່ນ້ອງເອີຍເນາະ. ເມຍເພິ່ນເດ້ນີ້ເນາະ. ໂອ້ ລູກດົກເນາະ ໄດ້ເມຍງາມດີນີ້ພີ່ນ້ອງເອີຍເນາະ. ເອົາມາຢືນຮຽງກັນກ່ອນເນາະ. ເພິ່ນຊິອັນໄດ້ຮັບເງິນເດ້ມື້ນີ້ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີເອື້ອຍ ສະບາຍດີ. ອັນນີ້ລູກສາວລູກຊາຍນີ້? ລູກສາວ. ລູກສາວ. ເຈົ້າ. ຈັກຄົນກໍລູກ? ຫ້າ. ຫ້າຄົນ. ໄປທາງໃດເບິດອັນນີ້? ໝົດເຂົ້າໄປແລ້ວ. ອັນນີ້ລູກຫຼ້າບໍ່? ລູກຫຼ້າ. ເຈົ້າ. ໂອ້ ພີ່ນ້ອງ ລູກຊາຍເບິດ. ສີ່ຄົນລູກຊາຍໝົດ. ຂໍໂທດເດີ ອັນທາງສາວຊື່ຫຍັງກໍເຈົ້າ? ຊື່ເຮົາກະຫາຍ. ກະຫາຍ. ເຈົ້າ. ກະຫາຍນ້ຳ ກະຫາຍເຂົ້າ ກະຫາຍນີ້ ເຮົາກໍຮູ້ຈັກ. ຜູ້ນັ້ນບັດລະເລີຍ ອັນນີ້ກໍກະຫາຍ ຈັ່ງພໍລາວຈັ່ງກະຫາຍແລ້ວ ອັນນີ້ຜົວລະປະລະເລີຍ. ເມຍກໍເລີຍກະຫາຍ. ອັນສາວກະຫາຍຈັກປີແລ້ວກໍ? 3 ປີ ບໍ່ຈັກ ລືມແລ້ວເດ້. ອັນນີ້ຜູ້ເປັນເມຍເນາະ ອັນນີ້ຜູ້ເປັນຜົວ. ຜົວອັນຈັກປີກໍເຈົ້າເວົ້າມື້ນະ? ປະມານ 27 28. 28 ເນາະ ເມຍກໍຊິປະມານດຽວກັນນີ້ແຫຼະເນາະ. ຊື່ກະຫາຍ ຜົວປະລະ ພີ່ນ້ອງເອີຍ. ໂອ້ຍ ຊື່ໃຫ້ລາວກະເນາະ ປະລະເລີຍ. ເອົາ ມີແຕ່ຖ້າທາງນາຍບ້ານເພິ່ນມາກ່ອນເນາະ ຈັ່ງຊິໄດ້ທຳການຊື້ຂາຍໃຫ້ພີ່ນ້ອງເອີຍເນາະ. ກະພຸ້ນແຫຼະ ພໍດີມື້ນີ້ມາຫຼາຍຄູ່ຫຼາຍຄົນ ມາກໜ້າຫຼາຍຕາ ໄດ້ເບິ່ງນຳກັນເນາະ. ເຫັນຮູ້ ຮັບຮູ້ນຳກັນວ່າຊັ້ນຊະ. ໂຕ ເນາະ ມັນລວມເນາະ. ຂອບໃຈຫຼາຍໆເດີທີ່ແບ່ງໃຫ້ນ້ອງເພິ່ນເນາະ. ເຈົ້າ. ທີ່ແບ່ງດິນແບ່ງດອນ ລາຄາກະພໍເບິ່ງພໍຊົມພີ່ນ້ອງເອີຍເນາະ. ກະບໍ່ຖືວ່າບໍ່ແພງເກີນໄປ ກະພໍດີກັບທີ່ກັບດິນເຮົາເນາະ. ທີ່ດິນກະປັນກັນຢູ່ແຫຼະ. ດິນຫຼາຍກະເບິ່ງບໍ່ທົ່ວເຖິງເນາະ ປະໃຫ້ຄົນວາງລະເບີດຊື່ໆແຕ່ລະມື້. ກະເລີຍໃຫ້ນ້ອງມັນມາຢູ່ຊະ ມັນຈັ່ງຄົນຈັ່ງບໍ່ມີຖິ້ມລະເບີດໃສ່ເນາະ. ບາດທາງພຸ້ນໄດ້ຮອດໃສທີ່ຂອງອ້າຍບາດນີ້ ຈາກໜອງໄປນະ ຮອດໃສ? ທາງໜອງທາງນີ້ແຫຼະ. ອໍ ໜອງມາພີ້. ເຂົ້າໜອງມາພີ້. ເອົາໜອງໄປພຸ້ນ ດິນອີກຄົນໜຶ່ງ. ດິນ ເຂົາໝົດ. ສວນມັນຂອງເຂົາ. ສະແດງວ່າຂາຍຕົວນີ້ເຫຼືອແຕ່ຊ່ຳໜອງນີ້ເນາະ ກັບອາຫານ. ອັນນີ້ໄປພີ້ ແມ່ນດິນລາວ. ເອົາໄວ້ລ້ຽງປາເນາະ ບັດນີ້ເນາະ. ໜອງກໍໜອງນາງນຳໝົດ ໜອງເຂົາໝົດ ໜອງ ໜອງເຂົາ ດິນເຂົາໝົດແຫຼະ. ຄ່າຮິມໜອງທາງນີ້ນີ້ນາຂອງລາວນະເນາະ ຄ່າຮິມໜອງທາງນີ້ຂຶ້ນມາພີ້. ທາງນັ້ນ ທາງນັ້ນກໍເປັນອີກເຄິ່ງໜຶ່ງເບິດເນາະ. ທາງນັ້ນກໍແມ່ນດິນນາໝົດ. ໂທ້ ພີ່ນ້ອງ ກໍເອົາ ພີ່ນ້ອງເອີຍເນາະ ເປັນຂອງຜູ້ເຖົ້າລາວ ພີ່ນ້ອງ ເປັນຂອງຜູ້ເຖົ້າລາວ ລ້ຽງພໍ່ລ້ຽງແມ່ ແລ້ວລາວໄດ້ມູນເພິ່ນເນາະ ກໍເລີຍ ນ້ອງນຳນີ້ ຈຳວ່າອ້າຍເຂີຍນະ ແມ່ຜູ້ເຖົ້າ ອ້າຍເຂີຍ. ອັນພໍ່ແມ່ອັນເສຍເບິດແລ້ວບໍ່? ຍັງ ແມ່ ແມ່ຍັງຢູ່ ເສຍແຕ່ພໍ່ ພໍ່ນັ້ນເສຍ. ພາມາກັນເບິດມື້ນີ້ເນາະ ມາເບິ່ງນຳກັນເນາະ. ໃຈດີຫຼາຍ. ເຮືອນຢູ່ໃສກໍ ເຮືອນນີ້ ຫຼັງໃດກໍ? ເຮືອນເຮົາ ຢູ່ທາງພຸ້ນບໍ່? ຢູ່ຮິມທາງພຸ້ນບໍ່? ເຈົ້າ. ເອົາ ເຫັນໜ້າເຫັນຕາກັນແລ້ວພີ່ນ້ອງ ຮູ້ຈັກກັນໄວ້ເດີເນາະ ຮັກແພງກັນເດີພີ່ນ້ອງເດີເນາະ. ຂອບໃຈຫຼາຍໆເດີເອື້ອຍເດີເນາະ. ເອົາລູກໄປອັນດິນກ່ອນ ລູກກໍຢ້ານຄົນ. ຄົນຫຼາຍອີ່ຫຼີເນາະ. ເຕັມຕາລາງເຮືອນພີ່ນ້ອງເອີຍ. ອີ່ສໍ້ເຮືອນລາວໃຫຍ່ ຊ່ຳຄົນມາກິນດອງເນາະ. ມາ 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 ມີແຕ່ນ້ອງ. ຄອບຄົວໃຫຍ່ ຄອບຄົວໃຫຍ່. ພີ່ ນີ້ລາວອັນຖົມອັນນີ້ໄວ້ຄືເກົ່າ ພີ່ນ້ອງ ນ້ອງນ້ຳລາວຖົມອັນນີ້ໄວ້ເນາະ. ທາງນີ້ໃຫ້ທາງອັນຜູ້ຊ່ອຍເພິ່ນຂຽນກ່ອນ ທາງນີ້ໃຫ້ເພິ່ນຂຽນລາຍລະອຽດຖ້າ. ໂອ້ ຕົວໜັງສືລາວງາມໄດ໋ເນາະ. ໂອ້ ຈົບ ປໍໃດກ່ອນອ້າຍເຈົ້າ? ປໍ 3. ປໍ 3 ໄດ້ສ່ຳນີ້ ປາໂທ້ ພີ່ນ້ອງເອີຍ. ປົກກະຕິນີ້ ປໍ 3 ນີ້ເອົາໄກ່ຈ້າງຂຶ້ນຊື່ໆເດ້ແຕ່ເກົ່າເນາະ. ອັນນີ້ບໍ່ແມ່ນເດ້ ຂອງແທ້ເດ້ນີ້ ພີ່ນ້ອງເອີຍ. ງາມ ງາມ ງາມ. ຍັງລໍໃບອັນມອບກຳມະສິດບັດນີ້ເນາະ. ຖ້າ ລໍຖ້າເພິ່ນມານັ້ນແຫຼະ. ທາງນາຍບ້ານເພິ່ນນຳເນາະ. ແມ່ນ. ເອົ້າ ເຈົ້າບໍ່ແມ່ນນາຍບ້ານບໍ່ຊັ້ນ? ນາຍບ້ານຢູ່ບ້ານນີ້. ມັນຍັງບໍ່ຂຶ້ນ ບໍ່ສຸດຕໍ່ນຳນາຍບ້ານໃຫຍ່ເພິ່ນພຸ້ນອີກເນາະ. ແມ່ນ. ໂດຍ ເອົາຂຽນລາຍລະອຽດຖ້າເນາະ ມາຄວາມກວ້າງຄວາມຫ້ອມເມືອງແຂວງ ຖ້າພີ່ນ້ອງເອີຍ. ບໍ່ມີຕົ້ມຂະໜົມມາແຈກຈ່າຍໃຫ້ຊ້ຳ ອັນລູກຫຼານເພິ່ນກໍໄດ້ ມາຫຼາຍຄົນດີໆ ພີ່ນ້ອງເອີຍ. ນ້ອງນ້ຳກໍໜຶ້ງເຂົ້າເຜື່ອຢູ່ບໍ່ ນ້ອງນ້ຳ? ບໍ່ໄດ້ໜຶ້ງເຂົ້າເຜື່ອອັນຍາດຊ້ຳເນາະ. ຄຳໜຶ້ງເບິດນີ້ ພໍດີເບິດເຫຼົ້າລາວວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ລໍທາງນາຍບ້ານໃຫຍ່ເພິ່ນມາກ່ອນ ໃຫ້ເພິ່ນມານິ່ງກະລັບມົງກະລັບເມັດກັນຄັກແນ່ ເບິ່ງຄວາມກວ້າງຄວາມຫ້ອມກັນກ່ອນ ພີ່ນ້ອງເອີຍເນາະ. ແຂກຫຼາຍເນາະ ເຮືອນເຈົ້າເນາະ ຂອບຄຸນດີເນາະ. ເນາະ ກະທາງນາຍບົງນາຍບ້ານເພິ່ນມາສາກ່ອນ ພີ່ນ້ອງ ຈັ່ງວ່າກັນອີກທີໜຶ່ງເນາະ. ຕອນນີ້ຍັງເຕົ້າຍັງໂຮມຍາດຕິພີ່ນ້ອງທັງຝ່າຍຂາຍ ແລະ ຝ່າຍຊື້ເນາະ ຄ້ຳໜ້າຄູນດັງ ຜູ້ມາຢູ່ກະໃຫ້ຄ້ຳໃຫ້ຄູນ ຜູ້ຂາຍກະໃຫ້ຄ້ຳໃຫ້ຄູນເນາະ. ໃຈງາມຂະໜາດ ພີ່ນ້ອງເອີຍ ທາງອ້າຍກັບເອື້ອຍເຈົ້າຂອງດິນເພິ່ນເນາະ. ລູກຫ້າຄົນລາວກໍໄດ້ ປັດຈຸບັນອາຍຸ 27 28 ປີເນາະ ລູກຫ້າຄົນ ພີ່ນ້ອງເອີຍ. ປາໂທ້ເນາະ ບໍ່ທຳມະດາ ທາງຄອບຄົວຂອງເພິ່ນກໍໄດ້. ເອົາ ໄປແລ້ວຊະ ສຳລັບຄລິບນີ້ຂໍໂຈະໆສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ຕຽມຄວາມພ້ອມກ່ອນ EP ໜ້າເຈີກັນ ພີ່ນ້ອງເອີຍເນາະ. ສ່ວນງົບນຳບ່າວຈັນນີ້ຊິມອບສົມທົບຊື້ດິນເບິດເລີຍ ພີ່ນ້ອງເອີຍເນາະ ຈຳນວນ 8 ລ້ານ ແລ້ວກະບໍ່ຮູ້ວ່າທາງໝູ່ເພື່ອນເພິ່ນຊິມີເທົ່າໃດ ຈັ່ງວ່າກັນອີກທີໜຶ່ງເນາະ. ອັນນັ້ນ ພີ່ນ້ອງເອີຍ ກະເອົາສະເພາະດິນຢ່າງດຽວກ່ອນ ທາງບ່າວຈັນເນາະ. ເປັນທາງອ້າຍໃຈດີ ພີ່ນ້ອງເອີຍເນາະ ເພິ່ນບໍ່ປະສົງອອກນາມ ເປັນຄົນລາວ ເພິ່ນຢູ່ທາງຕ່າງປະເທດເນາະ ເພິ່ນສົມທົບມາ 6,000 ບາດ. ແລ້ວກະທາງອ້າຍ ທາງພີ່ໃຈດີ ເພິ່ນເປັນຄົນໄທເນາະ ເພິ່ນໄປຢູ່ທາງເກົາຫຼີ ໄປສູ້ວຽກສູ້ງານຢູ່ພຸ້ນ ເພິ່ນເຫັນແລ້ວກໍຢາກສົມທົບ 5,000 ບາດ ແລ້ວກໍມີທາງພີ່ລ້ຽມເນາະ ຈາກຝັ່ງໄທ 2,000 ບາດ ພີ່ນ້ອງ ເປັນ 13,000 ເນາະ ແລກແລ້ວເປັນ 8 ລ້ານກີບ ພີ່ນ້ອງເອີຍ. ເອົາເນາະ ຂອບອົກຂອບໃຈຫຼາຍໆ ຂອບບຸນຂອບຄຸນ ໄດ້ບຸນໄດ້ກຸສົນນຳກັນເດີເນາະ ທຸກໆທ່ານ ພີ່ນ້ອງເອີຍ. ໄປ ມື້ນີ້ດຽວເບິ່ງຊົມກັນຄລິບໜ້າເນາະ.